ພີ່ນ້ອງເອີຍເນາະ. ເອົາມາແບບນີ້ເລີຍນີ້ເນາະ. ໂອ້ໂຫ ຍາວເດ້ ພີ່ນ້ອງເອີຍເນາະ ຄັກອີ່ຫຼີນີ້. ລົດຈັກນີ້ມີປະໂຫຍດຂະໜາດເລີຍເນາະ. ໂດຍ. ໄມ້ຫຍັງນີ້ນະອ້າຍ? ຈັກໄມ້ຫຍັງ ເອົາມາແຕ່ດົງ. ໂອ້. ກາບສະບາຍດີ ສະຫວັດດີພໍ່ແມ່ພີ່ນ້ອງ FC ເບິດສູ່ຜູ້ສູ່ຄົນ ບໍ່ວ່າຊິຢູ່ໃນ ແລະ ກະຕ່າງປະເທດເດີພີ່ນ້ອງເດີເນາະ. ກະຍິນດີຕ້ອນຮັບເຂົ້າສູ່ຊ່ອງບ່າວລາວສະຕູດິໂອເນາະພີ່ນ້ອງເນາະ. ເອົາ ມື້ນີ້ພີ່ນ້ອງເຮົາກະເຂົ້າມາທາງບ້ານນ້ອງປູນາເນາະພີ່ນ້ອງ. ພໍດີວ່າ FC ເພິ່ນວ່າຢາກໃຫ້ມາຫານ້ອງປູນາແດ່ ມາອັບເດດຫ້ອງນ້ຳລາວແດ່ ວ່າເປັນຈັ່ງໃດພີ່ນ້ອງ ແລ້ວລະບໍ່ ເພິ່ນວ່າເນາະ. ມື້ນີ້ກະເຂົ້າມາພີ່ນ້ອງ ຕາມຄຳຂໍ FC ພີ່ນ້ອງ ກ່ອນກັບລົງເມືອບ້ານພີ່ນ້ອງ ໂດຍເນາະ. ເອົາ ດຽວເຮົາກໍໄປຫາທາງນ້ອງປູນາເພິ່ນພີ່ນ້ອງ ໂດຍ ໄປຫານ້ອງເພິ່ນ ແລ້ວກະເນາະ ໄປເບິ່ງຫ້ອງນຸ່ງຫ້ອງນ້ຳເພິ່ນນຳເນາະ. ໂດຍ ໄປຫານ້ອງເພິ່ນກັນເລີຍພີ່ນ້ອງ. ພີ່ນ້ອງເອີຍເນາະ ສະບາຍດີ ພີ່ນ້ອງເອີຍເນາະ. ໂອ້ ຜັກນີ້ງາມເນາະ. ງາມ ຢູ່ສວນກໍມີ. ສະລະແໜ່ພີ່ນ້ອງເອີຍເນາະ. ນີ້ລະ ເອົາໄວ້ລວກກິນ. ສະບາຍດີດອກແກ້ວ. ເອົາ ຂໍອະນຸຍາດເນາະ ເອົາໄວ້ຫັ້ນກ່ອນກໍໄດ້ລູກ. ເນາະ ບໍ່ໄດ້ເຫັນນ້ອງປູນາຫຼາຍມື້ເຕີບແລ້ວມັ້ງນີ້. ຫຼາຍມື້ເຕີບແລ້ວ ແຕ່ຂຶ້ນເຮືອນເອື້ອຍນຳ. ແມ່ນແຫຼະເນາະ ທີ່ວ່າໄປກັບນ້າບ່າວຫັ້ນເນາະ. ສຽງຄືຢາກແຫບໆຢູ່ນະບຸ. ເຈັບຄໍ. ເຈັບຄໍບໍ່? ໂດຍ. ກິນໝາກໜຸ່ມໝົດຫຼາຍບໍ່ຈັກ? ບໍ່. ເມື່ອວານນີ້ພີ່ນ້ອງເນາະ ກໍຄືຢາກເຈັບຄໍເຮົາກໍໄດ້ເນາະ. ຫ້ອງນ້ຳໃຊ້ໄດ້ຮຽບຮ້ອຍແລ້ວເນາະພີ່ນ້ອງເນາະ. ສອງຫ້ອງ. ໂອ້ ພີ່ນ້ອງເນາະ ຫ້ອງອາບ ຫ້ອງຖ່າຍ. ຈົບເລີຍບັດນີ້ເນາະ. ໂດຍ ຄັກເລີຍ. ອັນນີ້ຫ້ອງຖ່າຍພີ່ນ້ອງ ໂຕນີ້ເນາະ. ໂອ້ ສວຍງາມພີ່ນ້ອງເອີຍເນາະ. ໂອ້ ໄດ້ການເລີຍເນາະ. ໂດຍ. ຄັກໆໆ ຍາມຝົນບໍ່ຕ້ອງໄປທາງໃດແລ້ວບາດນີ້. ອັນນີ້ດອກແກ້ວເປີດ. ໂອ້ ອັນນີ້ຫ້ອງອາບພີ່ນ້ອງເອີຍເນາະ. ໄປຕັກເອົານ້ຳຢູ່ໃສ ຢູ່ພຸ້ນບໍ່? ບໍ່ ນ້ຳບາດານ. ອໍ ສູບມາຢູ່ຫັ້ນເລີຍ. ໂດຍ. ຫ້າເທື່ອຕັກ. ຫ້າເທື່ອເລີຍຕັກເນາະ. ໂດຍ. ເຈົ້າບໍ່ຕັກມາໃສ່? ຂ້ອຍແຫຼະ. ລອງເປີດເບິ່ງດູ. ພີ່ນ້ອງເນາະ ນ້ຳໃສງາມເລີຍເນາະ. ອາບໄດ້ຈັກຄົນຖັງນີ້ນະ? ດົນແຫຼະ ອາບ ຄັນຄົນດຽວແຫຼະ. ຄັນຄົນດຽວດົນຢູ່ເນາະ. ໂດຍ. ຄັນແນມເບິດ ພໍ່ແມ່ ນ້ອງດອກແກ້ວ ນ້ອງປູນາ ແລ້ວກະນ້ອງອີກຄົນໜຶ່ງກໍ ນ້ອງບິວ. ຈັກຊິໄດ້ຈັກມື້ແຫຼະ ອັນນີ້ຖັງບໍ່ໄດ້ໃຫຍ່. ສຳລັບນ້າບ່າວນີ້ມື້ດຽວ. ມື້ດຽວ ພ້ອມຄອບຄົວເລີຍບໍ່? ບໍ່ ຜູ້ດຽວນ້າບ່າວ. ອາບເບິດເລີຍເດ້. ຂ້ອຍອາບນ້ຳຫຼາຍ ເວົ້າອີ່ຫຼີໄດ໋ປູນາເອີຍ. ຖັງສ່ຳນີ້ບໍ່ໄດ້ກະໂລ່ງກວ່າໄດ໋ນີ້ນະ. ຄັນຍາມໜາວກໍນ້າບ່າວອາບໝົດເລີຍ. ຍາມໜາວບໍ່ອາບ? ບໍ່ອາບ. ອັນນັ້ນຍາມຮ້ອນນ້າບ່າວອາບຫຼາຍ. ຍາມໜາວບໍ່ເບິດດອກນີ້ ໄດ້ຫຼາຍມື້ຢູ່ນີ້ ອັນຖັງໂຕນີ້ນະ. ຄັນຍາມໜາວນະ ຍາມຮ້ອນ ຍາມໜາວແລ້ວກໍອາບໃສ່ໄປ ແລ້ວກໍ ແມ່ນ ຍາມຮ້ອນເຮົາອາບຕອນເຊົ້າ ບາງທີເຮົາບໍ່ໄດ້ໄປໃສຕອນທ່ຽງ ຕອນແລງກໍຄື ໝົດ ເບິດພີ່ນ້ອງເອີຍເນາະ. ແຕ່ວ່າຖ້າເປັນຍາມໜາວນີ້ ມັນບໍ່ເປືອງນ້ຳ ໃຜກໍວ່າບໍ່ເປືອງນ້ຳພີ່ນ້ອງເອີຍເນາະ. ຄັກເນາະ ທາສີຂາວເນາະນີ້ເນາະ. ໂດຍ ທາສີຂາວ. ຍັງເຫຼືອແຕ່ເພາະວ່າໃຫ້ຊ່າງເພິ່ນທາອີກ ບໍ່ຊຽງວ່າ. ພີ່ນ້ອງເນາະ ກໍຖືວ່າເສັດສົມບູນເນາະ ຫ້ອງນ້ອງປູນາເນາະ ຫ້ອງຖ່າຍ. ພີ່ນ້ອງເອີຍເນາະ ແຕ່ຕອນນີ້ນະ ທາງຊ່າງແຫຼະ ເພິ່ນບໍ່ຮູ້ວ່າເພິ່ນອັນນ່າ ເພິ່ນຫາວຽກ ຊິໄປເຮັດເຮືອນນ້ອງໃສ່ຕອນໃດ ຄືໄດ້ຍິນຄ່າວໆວ່າປະມານຫຼັງສົງການ ຫຍັງປະມານນີ້ນະ. ໂດຍ ພີ່ນ້ອງເນາະ. ອັນນີ້ເຫຼືອເນາະ. ເຫຼືອ ຄັນຄິດວ່າ ຝັນວ່າຂັ້ນໄດນີ້ແຫຼະ ກໍວ່າຂັ້ນໄດເຂົາຊ່ອຍ ລະວ່າເຮັດກໍ່ພື້ນເດ້. ອໍ ອະນາຄົດຄັນວ່າມີເງິນ. ໂດຍ. ອໍ ຊິກໍ່ພື້ນ. ໂດຍ. ກໍ່ພື້ນຕາລ່າງຫັ້ນ. ໂດຍ. ໂອ້ ເອົາມ້ຽນລົດບໍ່? ໂດຍ. ແຕ່ຄູ່ມື້ນີ້ລົດຊຸມເຈົ້າມ້ຽນຢູ່ໃສຊະ? ແມ່ນ ລົດຈັກກໍໄດ້. ໂດຍ. ໄວ້ຢູ່ພື້ນນັ້ນເລີຍ ໄວ້ຢູ່ພື້ນອັນນີ້. ໂດຍ. ຄັນວ່າກໍ່ນະ. ໂດຍ. ຮ້ອນອີກເຂົາວ່າ. ເຢັນເດ້. ຄັນວ່າກໍ່ນະ ມັນຊິຮ້ອນ ອາບ່າວວ່າ. ແຕ່ເຮືອນຫຼັງນັ້ນບໍ່ຮ້ອນປານໃດ. ບໍ່ຮ້ອນບໍ່? ໂດຍ. ອາກາດເຢັນບໍ່? ບໍ່ ອາກາດຮ້ອນນີ້ແຫຼະ. ຮ້ອນ ແຕ່ວ່າກາງຄືນມາມັນກະເຢັນ. ໜາວ. ອຸນຫະພູມລົດລົງ ໜາວ. ຕອນຫົວຄ່ຳມາເປີດໜ້າຕ່າງແລ້ວເນາະ ເປີດໜ້າຕ່າງໃຫ້ລົມເຂົ້າ ໃຫ້ມັນລະບາຍ ພີ່ນ້ອງເນາະ. ເພາະວ່າຊ່ວງນີ້ກໍຄືມັນເປັນເດືອນລະດູຮ້ອນແຮງແຫຼະ ພີ່ນ້ອງເນາະ. ໂດຍ. ເດືອນສົງການແລ້ວເນາະ. ມື້ນີ້ກໍມື້ກັບເມືອເນາະ ມາແວະຫານ້ອງປູນາເພິ່ນເນາະ. ເພິ່ນກໍມີຂອງຝາກຂອງຕ້ອນໄດ໋ ພີ່ນ້ອງເນາະ. ກໍຄືໝາກກ້ວຍ ໃສ່ແລ້ວ ໝາກກ້ວຍເອົາໃສ່ຮຽບຮ້ອຍແລ້ວບໍ່? ໂດຍ. ໂອ້ ແບ່ງກັນ. ໄດ້ຈັກຫວີນະ? ຈັກຫວີເອົາໃຫ້ນະບ່າວ? ຈັກແຫຼະ ແຕ່ວ່າແບ່ງກັນແຫຼະ. ໂອ້ ໂອ້ ສາມເຄືອເລີຍເນາະ. ໂດຍ. ພີ່ນ້ອງເນາະ ມາແຕ່ລະເທື່ອກໍໄດ້ຂອງຝາກເມືອຕະຫຼອດໄດ໋ ນຳນ້ອງປູນານີ້ ພີ່ນ້ອງເນາະ. ໝາກກ້ວຍ ພີ່ນ້ອງເນາະ ເອົາເມືອບົ່ມສຸກ ພີ່ນ້ອງເນາະ. ໂດຍ. ຍາມນີ້ມັນຮ້ອນ ມັນຄືຊິສຸກໄວຢູ່ນະບ່າວເນາະ. ຈັກແຫຼະ ຍາມນີ້ແຮງງາມກ້ວຍ. ເພາະວ່າມັນຮ້ອນເດ້ ມັນຮ້ອນ ອາກາດມັນຮ້ອນ ມັນກໍສຸກໄວໝາກກ້ວຍ. ໄມ້ພໍ່ເຈົ້າຊິເອົາມາເຮັດຫຍັງຊະນີ້ເນາະ? ມາເຮັດລະບຽງ. ອໍ ມາເຮັດຕຽງນັ່ງບໍ່? ໂດຍ. ອໍ ນັ່ງຕຽງ ອັນນ່າ ຢູ່ເຮືອນຫຼັງໃຫຍ່ນີ້ເນາະ. ໂດຍ. ເຮັດ ແມ່ນຄວາມລາວຢູ່ເດ້ ພີ່ນ້ອງເນາະ ບໍ່ມີ ໂດຍ ບ່ອນຢູ່ບ່ອນເຊົາ ພີ່ນ້ອງເນາະ. ຄັນວ່າທີມງານມາກິນເຂົ້າກໍຢູ່ເຮືອນກໍຮ້ອນເດ້. ນັ່ງກິນຢູ່ນີ້ເລີຍເນາະ. ໂດຍ. ໂອ້ ກໍດີແຫຼະ ພີ່ນ້ອງເອີຍເນາະ ລາວເຮັດແບບເວລາຊຸມເຮົາມາຢ້ຽມມາຢາມກໍພາກັນນັ່ງເຢັນຢູ່ນີ້ເນາະ. ໂດຍ. ລາວໄປຂົນເອົາໄມ້ມາ ພີ່ນ້ອງເນາະ ທັງພໍ່ນ້ອງປູນາ. ໄມ້ຫຍັງນີ້ນະປູນາ? ຈັກແຫຼະ ໄມ້ແຕ່ປ່າ. ແຕ່ປ່າແຕ່ດົງ. ອໍ ເປັນໄມ້ອັນນ່າບໍ່ຈັກກັນເນາະ ໄມ້ມິກບໍ່ ຫຼືວ່າໄມ້ຫຍັງກໍບໍ່ຮູ້. ບໍ່ແມ່ນດອກ ເພິ່ນບໍ່ໃຫ້ເອົາດອກ. ບໍ່ແມ່ນບໍ່? ໂດຍ. ໄປຂົນເອົາໄກບໍ່? ໄກແຫຼະ ພຸ້ນ. ຢູ່ໃສ? ເພິ່ນເອົາຢູ່ປ່າ ແບບປ່າເຂົາຖາງແລ້ວ ແຕ່ເຂົາຖາງເຂົາບໍ່ໄດ້ເຮັດແລ້ວເດ້. ອໍ ກໍເພິ່ນເອົາ. ຂົນເອົາໄມ້ອັນ ບໍ່ຮູ້ວ່າເປັນໄມ້ມິກຫຼືບໍ່ແມ່ນເນາະ ປູນາວ່າເນາະ. ບໍ່ແມ່ນ ຄັນເອົາອັນນັ້ນເຂົາຫາຍແຫຼະ. ເປັນໄມ້ຢ່າງອື່ນນັ້ນແຫຼະເນາະ. ໂດຍ. ເຮັດນີ້ເລີຍພີ່ນ້ອງ. ແມ່ເຈົ້າໄປໃສສະປູ? ແມ່ຂ້ອຍແຫຼະໄປມັດ. ຮະ? ໄປມັດໄມ້ນຳພໍ່. ມັດໄມ້ໃຫ້ພໍ່. ໂດຍ. ເອົາຂົນໃສ່ລົດຈັກມາເລີຍນີ້ເນາະ. ໂດຍ. ພາດໄວ້ ກໍຂົນມາແບບຍາວໆເລີຍພີ່ນ້ອງເນາະ. ໂດຍ. ກາດໄວ້. ເປັນຈັ່ງໃດອັນນ່າ ໜອງປາເຮົາບົກຮຽບຮ້ອຍ? ບົກແລ້ວ. ບົກແລ້ວ ດິນແຕກເຫີບແລ້ວເນາະ. ໂດຍ. ຄັນຝົນຕົກອີກ ແລ້ວກໍປ່ອຍປາອີກ. ດິນແຕກເຫີບຮຽບຮ້ອຍ ເລີ່ມງາມແລ້ວນີ້. ປູກໝາກພິກ ໝາກເລັ່ນນະເປັນໜ່ວຍແລ້ວ. ໂອ້ ພີ່ນ້ອງເນາະ ດິນແຕກເຫີບແລ້ວ. ແຕ່ເບິດແລ້ວ ແຕ່ຜັກກະເສດນະຍັງບໍ່ໄດ້ຕາຍ. ຜັກກະເສດບໍ່ຕາຍ. ໂດຍ. ຍັງຂຽວຢູ່ເນາະ. ຍັງງາມ. ຜັກບຸ້ງ ຜັກກະເສດ ສວນຜັກ. ໝາກບົວບໍ່ມີບໍ່ ໝາກບົວ? ມີ ເພິ່ນຂາຍເດ້. ບໍ່? ໂດຍ. ເພິ່ນບໍ່ເກັບຂາຍບໍ່ເນາະ? ຢາກກິນເດ້. ຈັກແຫຼະ. ໃຊ່ຜູ້ເຈົ້າເພິ່ນ ນັ້ນເຮືອນຫຼັງໃຫຍ່. ໄປເບິ່ງປະ ເຈົ້າວ່າພໍກິນບໍ່ຈັກ ພີ່ນ້ອງເນາະ. ໄກ່ດອກບົວເຮົາໃຫ້ນຳເອົາແຫຼະ. ແມ່ນບໍ່? ແມ່ນ ແຕ່ບໍ່ແມ່ນ ຂອງເຈົ້າເອງ. ຂອງເຈົ້າເອງ ເຈົ້າໃຫ້ຂ້ອຍກິນຟຣີບໍ່? ໂດຍ. ໂອ້ ແຕ່ເກົ່າກໍປູກຢູ່ໜອງນີ້ ແຕ່ຫາປາຍາກ. ແລ້ວກໍພໍຫຼົກເອົາ. ມັນເປັນໜາມເນາະ. ຫຼົກຖິ້ມຊະ. ໂອ້ ພີ່ນ້ອງເອີຍເນາະ. ອັນນີ້ຮະ ພໍກິນຢູ່ນະເນາະ. ພໍໄດ້ຫຼາຍຢູ່. ພິ່ນຂາຍຈົນຮອດລ້ານໜຶ່ງ. ມັນຂາຍໄດ້ລ້ານໜຶ່ງເລີຍບໍ່? ໂດຍ ມັດລະ 10 ພັນ. ອໍ ພີ່ນ້ອງເອີຍເນາະ ອັນເດ້ ໝາກບົວມີຢູ່ໃດ໋. ໝາກບົວຫ້າ ເພິ່ນເຮັດຫ້າດອກ ແລ້ວກໍເພິ່ນໃສ່ມັດເອົາ. ໝາກບົວສົດໆ ແບບນີ້ແຊບເດ້ພີ່ນ້ອງເນາະ. ມັນຢູ່ໃນນ້ຳ ເຮົາປິດຂຶ້ນມາແບບບໍ່ໄດ້ຫຼາຍມື້ເນາະ. ອັນນີ້ຊຸມເຈົ້າເຮັດຫຍັງຊະນີ້? ນີ້ໄມ້ນີ້ ໄມ້ມັນມີມົດຫຼາຍແຫຼະ ຂ້ອຍເອົາລົງຢູ່ນ້ຳນີ້. ອໍ ໄປແຊ່ນ້ຳມ້ຽນ. ໂດຍ. ມົດຫຼາຍບໍ່? ໂດຍ. ປານີ້ຄືຊິໂຕມັນບາດເບິດແຫຼະພີ່ນ້ອງເນາະ. ຫາກກຸ້ມເນາະ ນ້ຳບໍ່ບົກເນາະຢູ່ນີ້ເນາະ. ໂດຍ. ແບບວ່າໃຊ້ໄດ້ຕະຫຼອດປີເລີຍພີ່ນ້ອງ. ແບບແຕ່ເກົ່ານ້ຳຫ້ວຍຢູ່ນີ້. ມັນເປັນນ້ຳຫ້ວຍເນາະ. ໂດຍ ເພາະວ່າແຕ່ເກົ່ານ້ຳຫ້ວຍ ເຂົາກິນນ້ຳຫ້ວຍນີ້. ເດ້ ປາບ່ອນຍົວະໆຢູ່. ໂອ້ ກໍປາຂໍ້ໃຫຍ່ຊ່ຳນີ້. ຊ່ຳໃສ? ນີ້. ຊ່ຳຂານີ້. ໂດຍ ແຕ່ເກົ່າເຂົາປຸ້ມ ຂ້ອຍໄດ້ຈົນຫຼາຍແລ້ວ. ອໍ ຄະແນນວ່າຂະເຈົ້າບໍ່ຢາກອັນນ່າ ພີ່ນ້ອງເນາະ ຄະແນນວ່າເຈົ້າຂອງເພິ່ນແບບບໍ່ຢາກເອົາບົວໃສ່ນີ້ ຄືແບບເພິ່ນກໍຊິສູບນ້ຳອອກເບິດແລ້ວ ເພິ່ນກໍເອົາອອກເນາະ ສາມາດເອົາອອກໄດ້. ອັນນີ້ມັນຫຼາຍປີແລ້ວບໍ່ນ້ອງປູນາ? ຫຼາຍປີແລ້ວ ແຕ່ເຮົາຍັງນ້ອຍ. ເຮົາກໍປູກຄືກັນ. ບໍ່ເຄີຍບົກຈັກເທື່ອບໍ່ລູກ? ໂດຍ ຂ້ອຍກໍປູກຄືກັນ ແຕ່ປູກມາຍາກເອົາປາຫຼາຍ ປາ ມັນມີໜາມເນາະ ມັນມີໜາມເນາະ. ໂດຍ ມັນບາດ ປາບາດເບິດ. ປາບາດແລ້ວກັບເຮົາເອົາ ຍາກ ຍາກ. ແລ້ວກໍ ຕອນນັ້ນຊຸມເຈົ້າປູກຢູ່ໃສ? ປູກຢູ່ນີ້. ປູກຢູ່ເທິງນະ. ໂດຍ. ຖອນອອກເບິດບັດນີ້ເນາະ. ໂດຍ. ປູກບົວຂີ້ແບ້ເດ້ ກິນຫົວມັນ ບໍ່ແມ່ນບົວກິນໝາກນີ້ນະ. ມີ. ມີບໍ່? ຢູ່ໜອງນັ້ນພຸ້ນ. ຫຼາຍແທ້ ເປັນດອກມັນງາມ. ເອີໆ ແມ່ນ ດອກງາມບົວນັ້ນນະ ບົວຂີ້ແບ້ເຂົາເຈົ້າຮ້ອງ ບົວກິນຫົວ ພີ່ນ້ອງເນາະ. ປູກໃຫ້ປາຊົນກໍຖືວ່າໂອເຄເດ້ ບົວນັ້ນນະ. ບົວນັ້ນປາມັກກິນ. ແມ່ນ ມັນບໍ່ໄດ້ເປັນໜາມເດ້ ກໍຖືວ່າໂອເຄ. ຄະແນນເຮົາບໍ່ຊີຣຽສ ເຮົາປູກເຮັດແບບວ່າເຮົາຂາຍ ປູກຂາຍຊື່ໆນະ ເຮົາບໍ່ໄດ້ປ່ອຍປູປ່ອຍປາໃສ່ນະ ຖືວ່າໂອເຄພີ່ນ້ອງ. ແຕ່ອັນນີ້ເພິ່ນກໍບໍ່ໄດ້ປ່ອຍດອກອັນນີ້ເນາະ. ເພິ່ນ ປາໃນຊ່ຳນີ້ ຈົນຕາຍ ຢູ່ນີ້ແຫຼະນ້ອງ. ປາໃນໂຕບັກໃຫຍ່. ໂດຍ. ຍາມນ້ຳຫຼາຍແລ້ວຈົນຕາຍແລ້ວ ເຮົາ ປາມັນຫຼາຍຢູ່ນີ້ນະ. ໂດຍ. ປາຄືຊິມີແຕ່ໂຕໃຫຍ່ໆເນາະ ປາຂໍ້ປາຫຍັງຫັ້ນນະພີ່ນ້ອງ ເພາະວ່ານ້ອງ ເຮົາບອກວ່າ ເບິ່ງປາເຈົ້າຕາຍແລ້ວ ເພິ່ນໄປເອົາແລະແບ່ງໃຫ້ແດ່ ເພາະວ່າບໍ່ ຄະແນນຂອງຊຸມເຈົ້າ ເຈົ້າກໍຊິປູກແບບນີ້ບໍ່ ຄະແນນເປັນທີ່ເຈົ້ານີ້? ບໍ່. ເຈົ້າຊິເຮັດແບບໃດ? ຂ້ອຍຈະລ້ຽງປາ. ເຈົ້າຊິລ້ຽງປາຂາຍ? ໂດຍ. ປາກິນແລະຂາຍ. ໂອ້ ເຫຼືອຈາກກິນກໍຂາຍແລ້ວນີ້ ງາມເດ້ພີ່ນ້ອງເອີຍເນາະ. ດິນນີ້ ມັນເປັນດິນດຳແບບວ່າ ຄືຊິມີແຕ່ໂຕໃຫຍ່ໆຢູ່ພີ່ນ້ອງເອີຍເນາະ. ອ່ະ ພີ່ນ້ອງເອີຍເນາະ ພາກັນລົງມາເບິ່ງອັນນີ້ກັບເຈົ້າເນາະ ມາເບິ່ງໝາກບົວເນາະ. ຫອຍຫຼາຍເດ້. ຫອຍຄັນບໍ່? ຫອຍກວາງ. ຫອຍກວາງແບບໃດ? ນ້າບ່າວກໍບໍ່ຮູ້ ຫອຍກວາງ. ຫອຍກວາງຢູ່ໃນນາ. ຫອຍຈູບນີ້ບໍ່? ບໍ່ແມ່ນ. ມັນເປັນໂຕແບບໃດ? ຫອຍປາກກວ້າງ. ໂດຍ. ອໍ ຫອຍປາກກວ້າງ. ພີ່ນ້ອງເອີຍເນາະ ເອົ້າ ກໍຊິປະມານນີ້ເນາະ. ເພິ່ນຂາຍ ຄັນເຮັດນາກໍໄດ້ເດ້. ແມ່ນໆໆ ເຮັດນາກໍໄດ້ ໄດ້ຫຼາຍຢູ່ເຂົ້ານີ້ ປັບໃຫ້ມັນງາມໆໂລດ. ແບບມັນມີນ້ຳຈົນຮອດ ໄປ ຝົນຕົກອີກ ເນາະ. ອຸ້ຍ ບໍ່ໄດ້ກິນດອກ ພີ່ນ້ອງເອີຍເນາະ. ມາເທື່ອໃດຊິບໍ່ໄດ້ເບິ່ງສວນຜັກຫຍ້ານ້ອງປູນາ ພີ່ນ້ອງເອີຍເນາະ. ເບິ່ງຄືເກົ່າ ພີ່ນ້ອງເອີຍເນາະ. ສວນ ອີກໜຶ່ງ ສວນໜຶ່ງດອກແກ້ວ. ໝາກອັນນີ້ກໍງາມຂະໜາດ ໝາກຖົ່ວເພິ່ນເນາະ. ໝາກຖົ່ວນີ້ຍັງເປັນດອກ. ຂອງຂ້ອຍກິນເບິດໄດ້ແລ້ວ. ບໍ່ ກິນເບິດແລ້ວບໍ່? ໂດຍ. ໝາກພິກນີ້ກໍກຳລັງເປັນເຕັມຕົ້ນ. ບໍ່ ໝາກພິກບໍ່? ໂດຍ. ໝາກນັດນີ້ບໍ່ ໂຕ ໃຫຍ່ບໍ່ແລ້ວພີ່ນ້ອງ. ສາມແຖວ. ໝາກນັດນີ້ມາຊ່ວງນັ້ນນະ ລຽບຮ້ອຍເລີຍນີ້ ສຸກໄປເລີຍນີ້ ພໍດີແຫຼະ. ໂດຍ. ມາແລ້ວຊິມາຂໍຊື້ນຳນ້ອງປູນານີ້ ພາກິນ. ບໍ່ດອກ ບໍ່ເອົາເງິນແຫຼະ ໃຫ້ຊື່ໆ. ບໍ່ເອົາເງິນ ໃຫ້ກິນຊື່ໆບໍ່? ໂດຍ. ໂອ້ ນ້ຳໃຈງາມພີ່ນ້ອງເນາະ. ນີ້ໃຫຍ່ແລ້ວເດ້. ນັ້ນ ຕົ້ນນັ້ນມີສອງເດ້. ໂອ້ ຕົ້ນນັ້ນມີສອງ. ໃຫຍ່ໄວເນາະ ມາຊຸດນັ້ນຄືວ່າຍັງນ້ອຍໆຢູ່. ຝົນຕົກໄວແລ້ວມັນໃຫຍ່ໄວ. ຝົນຕົກໃສ່ໃຫຍ່ໄວເນາະ. ໂດຍ. ໝາກນັດພີ່ນ້ອງເອີຍເນາະ ຫອມໝາກນັດນີ້ເນາະ. ຫອມ ແລະ ຫວານ. ຖ້າກິນກໍແຊບໆ ຫວານພີ່ນ້ອງເອີຍເນາະ. ໝາກນີແຮງແຊບພີ່ນ້ອງ. ໝາກນີບໍ່ມີ. ບໍ່ໄດ້ປູກບໍ່? ບໍ່ມີເຄືອມັນ. ມີຕົ້ນມັນ. ໂດຍ ໂດຍ. ນັ້ນນະມີ. ຮະ? ຍັງບໍ່ໄດ້ເປັນໝາກ. ຕົ້ນໝາກນີ້ບໍ່ນະ? ໂດຍ. ອໍ. ຂ້ອຍແຫຼະປູກ ຂອງປ້າຂ້ອຍ ຂ້ອຍຂໍ. ບໍ່? ໂດຍ. ຄັນຍາມເປັນເຕັມສວນເພິ່ນ ເພິ່ນໃຫ້ກິນຕະຫຼອດ. ບໍ່? ເອີ ແລ້ວເຮົາກໍ ນ້ຳໃຈງາມເນາະ ເພິ່ນກໍໄດ້ເນາະ ເປັນໝາກເບິດເລີຍພີ່ນ້ອງເນາະ ອັນໝາກນັດນ້ອງປູນາພີ່ນ້ອງ. ປີກາຍນີ້ໄດ້ກິນບໍ່ປູນາ? ຈັກແຫຼະ. ປີກາຍນີ້ບໍ່ໄດ້ກິນບໍ່? 10 ກິນ 10 ໜ່ວຍ. ໂດຍ. ໂອ້. ຫາກະປູກເດ້. ບໍ່? ໂດຍ ນັ້ນ 75 ໂຕ. ເປັດບໍ່? ໂດຍ. ໃຫຍ່ບໍ່ແລະ? ໃຫຍ່ໝົດແຫຼະ. ລາວໃຫ້ເບິ່ງເປັດລະເພາະບາດນີ້ພີ່ນ້ອງເອີຍເນາະ ນີ້ ໂອ້ ເຮັດຄອກມັນຢູ່ນີ້ເລີຍນີ້ເນາະ. ນີ້ແຫຼະຄົນດຸຄົນໝັ່ນພີ່ນ້ອງເອີຍເນາະ ລ້ຽງເປັດລ້ຽງໄກ່ ອາຊີບໄວ້ຂາຍພີ່ນ້ອງເອີຍເນາະ. ໂດຍ ແມ່ນຜັກຂະ ພໍພຽງພີ່ນ້ອງເນາະ. ໃສ່ກັບແກງໜໍ່ໄມ້ແຮງຄັກ. ບໍ່? ເຈົ້າກໍມັກບໍ່ຜັກຂະ? ມັກຢູ່ ແຕ່ແມ່ບໍ່ໄດ້ມັກ ແມ່ເປັນຫ່ວງຄັນກິນ. ບໍ່? ຄັນແມ່ກິນແລ້ວເປັນຫ່ວງບໍ່? ໂດຍ. ເອີ ນ້າບ່າວມັກໄດ໋ ຜັກຂະນີ້ອັນດັບໜຶ່ງເລີຍ ກິນກັບຕຳບັກຫຸ່ງ ຍອດ. ແຕ່ຜັກຂະເອື້ອຍຈັນມັນເປັນ ມັນບໍ່ແຊບປານໃດ ເພິ່ນວ່າຜັກຂະຂ້ອຍນີ້ແຊບ. ຜັກຂະເຈົ້າແຊບ. ໂອ້ ມີແຊບມີບໍ່ແຊບອີກເນາະ. ໂດຍ ແຕ່ຜັກຂະມັນມີຕ່າງ ຕ່າງເດ້. ຕ່າງບໍ່? ຕ່າງກັນ. ແຕ່ນີ້ມັນງາມ. ພີ່ໆ ພໍ່ກັບແມ່ຈະມາແລ້ວ. ໂອ້ ພີ່ນ້ອງຮ້ອງອາໆໆມາເລີຍເນາະ. ໂອ້ ນ້ອງປູນາ ໂອ້ ເອົາແລ້ວ ໄດ້ຍັງເດີ ໄດ້ຍັງເດີ. ໂອ້ ພີ່ນ້ອງເອີຍເນາະ ເອົາມາແບບນີ້ເລີຍນີ້ເນາະ. ໂອ້ ຍາວເດ້. ພີ່ນ້ອງເອີຍເນາະ ຄັກອີ່ຫຼີນີ້. ລົດຈັກນີ້ມີປະໂຫຍດຂະໜາດເລີຍເນາະ. ໂດຍ. ໄມ້ຫຍັງນີ້ນະ? ຈັກໄມ້ຫຍັງ ເອົາມາແຕ່ດົງ. ໂອ້ ບໍ່ຮູ້ຊື່ມັນເນາະ. ໂດຍ. ບໍ່ຈັກຊ້ອນເມຍ ບໍ່ຈັກເອົາໄມ້ມານຳ ຂະໜາດເນາະ ອ້າຍສົມພອນນີ້. ສະບາຍດີເດີອ້າຍເດີ. ໂດຍ ສະບາຍດີເດີ. ໂດຍ ສະບາຍດີເດີເອື້ອຍເດີ. ເນາະ ເອົາມາເຮັດບ່ອນຢູ່ບ່ອນເຊົາພີ່ນ້ອງເອີຍເນາະ ເຮັດຕຽງບ່ອນນັ່ງຢູ່ຫັ້ນພີ່ນ້ອງເອີຍເນາະ. ມື້ໜ້າມື້ໃນລາວວ່າທີມງານມາລາວວ່າ ນັ່ງກິນເຂົ້າຢູ່ນີ້ກໍໄດ້ລາວວ່າ ພີ່ນ້ອງເອີຍເນາະ. ແລ້ວກໍບວກອີກຍາມຮ້ອນເນາະ ໂດຍ ເຮົາກໍຢູ່ໃນກ້ອງຕາລ່າງນີ້ກໍແບບເນາະ ມັນກໍຖືວ່າໂອເຄຫັ້ນນະພີ່ນ້ອງເອີຍເນາະ. ແບບວ່າມັນມີໃຕ້ທຸນນະ ດີແລ້ວເຮືອນເນາະ. ໂດຍ. ນີ້ລາວຊິເຮັດບ່ອນນີ້ເລີຍ. ໄມ້ພຸງນີ້ແຫຼະປູ. ໄມ້ຫຍັງເກາະອ້າຍ? ໄມ້ພຸງ. ໄມ້ພຸງ. ງາມຄືກັນເດ້. ແບບວ່າບໍ່ມີແປ້ນ ແປ້ນມັນເບິດແລ້ວ. ໄມ້ພຸງມາແຕ່ໃສ? ແຕ່ ຕັດແຕ່ດົງ. ອໍ ແບບວ່າເອົາມາສັບເຮັດພາກບໍ ຫຼືວ່າຈັ່ງໃດ? ອໍ ແບບນັ້ນເນາະ. ລະວັງມັນເຈື່ອນລົງໃສ່ເດີນ້ອງປູນາ. ເຈື່ອນເນາະ. ເອີ ເອົາ ມີແຕ່ລູກສາວພີ່ນ້ອງເອີຍເນາະ. ໂອ້ ເກັ່ງ ນີ້ແຫຼະ ຄອບຄົວຕົວຢ່າງພີ່ນ້ອງເນາະ. ເກັ່ງ. ຮຽບຮ້ອຍເນາະ. ໂດຍ. ຄົບແລ້ວບໍ່ນີ້ອ້າຍ? ອໍ ຄົບແລ້ວ ແຕ່ມື້ອື່ນຕັດໄມ້ ມື້ອື່ນລົງມືເຮັດ. ໂດຍ. ແຕ່ເຊົ້າ ເພາະວ່າໄປຕັດນີ້ ໂດຍ ລອກກາບມັນອອກເນາະ. ໂດຍ. ມັນກະໃຊ້ເວລານີ້ຫັ້ນແຫຼະ ຄືວ່າແຫຼະ ລອກກາບພີ່ນ້ອງເອີຍເນາະ. ເຮັດຕົວນີ້ແດ່ ແລ້ວເຮັດຕົວນີ້ ແລ້ວເຮັດຮ່າງມັນ. ອໍ ເຮັດຮ່າງມັນແລ້ວຈັ່ງໄປເນາະ. ໂດຍ. ຮ່າງ ພີ່ນ້ອງເອີຍເນາະ. ປະມານນີ້ພີ່ນ້ອງເອີຍເນາະ. ມາຢ້ຽມນ້ອງປູນາ ແລ້ວກະພາພໍ່ແມ່ພີ່ນ້ອງ FC ເພິ່ນວ່າເພິ່ນຢາກເຫັນຫ້ອງນ້ຳນ້ອງປູນາວ່າຊັ້ນເນາະ. ເພິ່ນວ່າໄປອັບເດດໃຫ້ເບິ່ງແດ່ອາຈານວ່າ ກໍເລີຍວ່າເອົາຈັດເພິ່ນເນາະພີ່ນ້ອງ. ກໍເລີຍແບບໄດ້ມາເບິ່ງນີ້ແຫຼະ ມາເບິ່ງກັນແລ້ວເລີຍເດີພີ່ນ້ອງເດີ ໃຊ້ງານໃຊ້ການຮຽບຮ້ອຍແລ້ວເນາະ. ຂອບຄຸນພໍ່ແມ່ພີ່ນ້ອງ FC ຫຼາຍໆເນາະ ທີ່ຍັງຖາມຫານ້ອງປູນາເພິ່ນພີ່ນ້ອງເອີຍເນາະ. ມາເທື່ອໃດກໍຄືພີ່ຄືນ້ອງຄືເກົ່າພີ່ນ້ອງເນາະ. ເພິ່ນກໍມີຂອງຝາກຂອງຕ້ອນໃຫ້ຕະຫຼອດໄດ໋ພີ່ນ້ອງເອີຍເນາະ. ໝາກກ້ວຍພີ່ນ້ອງເນາະ ມາຊຸດກ່ອນໆນະ ຕອນກັບບ້ານກໍໝາກລະມຸດພີ່ນ້ອງ. ຕອນນີ້ໝາກລະມຸດເລີ່ມຮ່ວງແລ້ວ ມັນເບິດແລ້ວພີ່ນ້ອງເນາະ. ເຫຼືອກໍເຫຼືອບໍ່ຫຼາຍດອກເນາະ ເພາະວ່າມັນເບິດຍາມແລ້ວເດ້ເນາະ. ພໍໄດ້ກິນຢູ່ພີ່ນ້ອງເນາະ. ໄປນະບ່າວ ເດີນທາງກັບປະແລ້ວເດີ ບັດນີ້ເດີ ນ້ອງປູນາເດີ. ສະບາຍດີເດີ. ໂດຍ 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 ໄປເອື້ອຍ ກັບປະແລ້ວເດີເອື້ອຍເດີ. ໄປເດີອ້າຍເດີ. ໂດຍ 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 ຂອບໃຈຫຼາຍໆ. ໂດຍ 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 ເຈົ້າກໍຄືກັນເດີ. ປີໃໝ່ແລ້ວກໍຢູ່ດີມີແຮງເບິດທຸກຜູ້ທຸກຄົນຫັ້ນແຫຼະເນາະ. ປີໃໝ່ລາວເຮົາພີ່ນ້ອງເອີຍເນາະ. ສົງການ ຫຼັງສົງການບໍ່ມາໃໝ່ພີ່ນ້ອງເອີຍເນາະ. ໂດຍ ໂດຍ ໄວ້ພໍ້ກັນໃໝ່ອ້າຍ. ຫຼິ້ນສົງການໃຫ້ມັນມ່ວນໆເດີພີ່ນ້ອງ FC ເບິດທຸກຜູ້ທຸກຄົນ. ເດີນທາງຕະຫຼອດປອດໄພເນາະ. ບໍ່ວ່າຊຸມເຈົ້າຊິເດີນທາງລົງເໜືອໄປໃຕ້ເນາະພີ່ນ້ອງ ກໍຕະຫຼອດປອດໄພເບິດທຸກຜູ້ທຸກຄົນເດີພີ່ນ້ອງເດີເນາະ. ຂອບຄຸນຫຼາຍໆທີ່ຕິດຕາມ ແລະ ເປັນກຳລັງໃຈໃຫ້ເດີ ບໍ່ວ່າຊິຢູ່ຝັ່ງໄທຝັ່ງລາວ ທາງຕ່າງປະເທດນຳພີ່ນ້ອງ. ຂອບຄຸນເນາະ ເບິດທຸກຜູ້ທຸກຄົນເນາະພີ່ນ້ອງ. ໄປແລ້ວເດີ ສະບາຍດີ ແລະ ສະຫວັດດີເດີພີ່ນ້ອງເດີ.